າຍຊາຍເດີພີ່ນ້ອງເນາະ. ອັນນີ້ກໍຈະເປັນຫໍສູດ ສູດຍັງໜຸ່ມຢູ່. ອັນນີ້ກໍເປັນເຄື່ອງສົມມາເນາະ ທາງເຈົ້າບ່າວເພິ່ນມາສົມມາເນາະ ເຈົ້າຄົນ ຝ່າຍຍິງເນາະ ກໍປູ່ຍ່າ ສົມມາປູ່ຍ່າເນາະ. ອັນນີ້ຄືແມ່ຂອງເຈົ້າສາວແມ່ນບໍ່? ບໍ່ແມ່ນບໍ່? ທັງພີ່ນ້ອງທັງເຈົ້າສາວເນາະ ແມ່ນເບິດນີ້ເນາະ. ເຈົ້າກັບເຈົ້າສາວ ໃນບ້ານເພິ່ນເນາະ. ອັນນີ້ກໍໄຟມາເຮືອນເດີພີ່ນ້ອງເນາະ. ຈັກໜ້ອຍກໍເບິ່ງກິດຈະກຳຜູກແຂນເນາະ. ເຮົາຊິໃຫ້ມາເບິ່ງດ້ານນອກກ່ອນເນາະ. ດ້ານນັ້ນກໍຈະເປັນເຈົ້າບ່າວ ຜູກແຂນເຮືອນເຈົ້າບ່າວ ນີ້ເປັນຂັ້ນຕອນພິທີກຳເນາະ ທີ່ວ່າເພິ່ນສູ່ຂວັນເນາະ. ງານແຕ່ງເນາະ ເປັນບ້ານນອກເຮົານີ້ແຫຼະເນາະ. ກໍມີຍາດຕິພີ່ນ້ອງທັງຝ່າຍຍິງຝ່າຍຊາຍເດີພີ່ນ້ອງເນາະ. ຊຸມຜູ້ເຖົ້າເພິ່ນເນາະ ຖືວ່າກະກຽມຢູ່ເນາະ. ນີ້ກໍຈະເປັນ ເຂົາເອີ້ນວ່າແອບເຂົ້າໃສ່ຊອງບັນເຊີນເນາະ ແຕ່ວ່າມື້ແລງ. ອັນນີ້ທີມງານມາແຕ່ເຊໂນເຮົາເນາະ ຢູ່ຖືກບ່ອນເນາະ ອົມເບິດມື້ ກິນເຕັມທີ່ ຢູ່ຖືກບ່ອນແລ້ວ. ດ້ານຫຼັງການແຕ່ງຢູ່ຄົວກິນເນາະ. ນີ້ເຫັນບໍ່ ມີແຕ່ຜູ້ງາມໆເລີຍພີ່ນ້ອງເອີຍ ລູກຫຼານໃນບ້ານນີ້ແຫຼະ. ນີ້ມາໃຫ້ພີ່ນ້ອງໄດ້ເຫັນເນາະ ບັນຍາກາດຫຼັງຄົວເດີພີ່ນ້ອງເນາະ ງານແຕ່ງເນາະ. ໂອ້ຍ ກິນກະທ່ອມບໍ່ຫັ້ນ ເບຍສົດໆຕິ. ເອົາໂສດ ພໍ່ໃຫຍ່ມູນຊິຂ້າຖິ້ມຕອນນີ້ແຫຼະ. ຫາເພີ່ມຕິ. ຽງ ຈັກໜ້ອຍຊິຈັດລຳວົງໃຫ້ພວກເພິ່ນດອກເນາະ. ນີ້ເນາະ ບັນຍາກາດກໍຊິເປັນແບບນີ້ແຫຼະເນາະ ຕາມເຂດຊົນນະບົດບ້ານນອກເຮົານີ້ແຫຼະເນາະ. ອັນນີ້ເຂົ້າປຸ້ນພ້ອມເນາະ ຂະໜົມຈີນເຂົ້າປຸ້ນເຮົານີ້ແຫຼະ ລາບກ້ອຍຊອຍແຊບ.